Say hi ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ມາພໍ້ກັນອີກແລ້ວກັບບ່າວວົງ. ມື້ນີ້ມາແຕ່ເຊົ້າພີ່ນ້ອງ ເພາະວ່າຄືນນີ້ບ່າວວົງບໍ່ໄດ້ລົງຄລິບ ມື້ນີ້ກະເລີຍຊິມາທົດແທນມື້ຄືນນີ້. ຕອນນີ້ກະເປັນເວລາຢູ່ 6 ໂມງເຊົ້າພີ່ນ້ອງ 6 ໂມງເຊົ້າ ທ້ອງຟ້າຄຶ້ມໆ ແຕ່ວ່າຝົນກະບໍ່ຕົກ ຄືນນີ້ກະຕົກໜ້ອຍດຽວ ບໍ່ແມ່ນຕົກຊະ ປ່ອຍໆ ໜ້ອຍດຽວ. ດຽວຊິຖ່າຍບັນຍາກາດຕອນເຊົ້າໃຫ້ເບິ່ງພີ່ນ້ອງ. ອັນນີ້ຈະເປັນທາງເຂົ້າເຮືອນບ່າວວົງເດີພີ່ນ້ອງ ມັນຈະແຄບໜ້ອຍໜຶ່ງ ຜູ້ໃດບໍ່ຊຳນານໃນການຂັບລົດກະຢາກວ່າຍາກແດ່ນະພີ່ນ້ອງ ເພາະວ່າເປັນອັນລ້ຽວຊອກເດ້ ນັ້ນເຫັນບໍ່ພີ່ນ້ອງ. ມາຈາກນັ້ນ ແລ້ວກະມາ ຂີ່ມາລົງມາ ແລ້ວກະຫັກເຂົ້າມານີ້ເລີຍ. ຫຼັງນັ້ນຈະເປັນເຮືອນປ້າບ່າວວົງພີ່ນ້ອງ ດຽວຊິຊູມໃຫ້ເບິ່ງໃກ້ໆ. ໂອ້ ເຂົາເຈົ້າກະເປີດເພງເດ້ພີ່ນ້ອງ. ຍັງເປັນເຮືອນໂບລານຢູ່ເດ້ພີ່ນ້ອງ ຍັງເປັນເຮືອນຊົງໂບລານຢູ່. ນີ້ຈະເປັນສວນກ້ວຍ ສວນຜັກເຂົາເຈົ້າ ເຮືອນນັ້ນຂ້າງໆນີ້ແຫຼະພີ່ນ້ອງ. ອັນນີ້ຈະເປັນເຮືອນລູກພີ່ລູກນ້ອງ ເຮືອນຍາດກັນແຫຼະພີ່ນ້ອງ ແຕ່ວ່າເພິ່ນບໍ່ຢູ່ ເພິ່ນໄປເຮັດວຽກຢູ່ໄທເບິດຄອບຄົວ ໄປທັງຜົວທັງເມຍທັງລູກພີ່ນ້ອງ ໄປເບິດເລີຍ. ເຮັດເຮືອນຫຼັງບັກໃຫຍ່ແຕ່ບໍ່ໄດ້ຢູ່ແໝ ວ່າມີນົກມາຈັບເສົາໄຟ. ບັນຍາກາດຕອນເຊົ້າຢູ່ບ້ານບ່າວວົງພີ່ນ້ອງເອີຍ. ໂອ້ໂຫ ນົກອຽງພີ່ນ້ອງ ນົກອຽງມາຈັບເສົາໄຟ. ເຮືອນບ່າວວົງ ບໍ່ແມ່ນເຮືອນບ່າວວົງ ເຮືອນຢູ່ບ້ານບ່າວວົງກະຊິເປັນເຮືອນໄມ້ເປັນສ່ວນໃຫຍ່ພີ່ນ້ອງ ເຮືອນໄມ້ສອງຊັ້ນ ຍົກສູງ ເພາະວ່າເປັນເຮືອນໂບລານ. ບ້ານນີ້ກະຕັ້ງ ໂອ້ ຫຼາຍສິບປີແລ້ວພີ່ນ້ອງ ເປັນບ້ານເກົ່າແກ່ຢູ່ ບ້ານໃຫຍ່. ນີ້ນົກອຽງຮ້ອງ. ສ່ວນນີ້ຈະເປັນຫຼັງບ້ານບ່າວວົງພີ່ນ້ອງ ຕິດກັບທົ່ງນາ ນີ້ຕິດກັບທົ່ງນາ ນາປ້າ ນາລຸງ ນານ້າສາວ ແຕ່ວ່າເຂົາເຈົ້າຍ້າຍອອກໄປຢູ່ນອກເລີຍພີ່ນ້ອງ. ໂອ້ ໂອ້ ຂໍໂທດຫຼາຍໆ. ໂອ້ ເຂົາເຈົ້າຍ້າຍໄປຢູ່ນອກແລ້ວ ເພາະວ່າຢູ່ໃນມັນຄັບແຄບພີ່ນ້ອງ. ບ່າວວົງກະຢາກອອກໄປຢູ່ຄືກັນ ຢູ່ໃນມັນອຶດອັດແໝພີ່ນ້ອງ ຢາກອອກໄປຢູ່ນອກ ໂອ້ ຢູ່ແຄມທາງພຸ້ນນະ. ແຕ່ກ່ອນແຖວນັ້ນຈະເປັນທົ່ງນາເດ້ພີ່ນ້ອງ ເປັນທົ່ງນາກວ້າງ ແຕ່ດຽວນີ້ເຂົາເຈົ້າໄປປຸກເຮືອນໃສ່ ມັນກະເລີຍບໍ່ມີແລ້ວ ທົ່ງນາກະຍັງຢູ່ ແຕ່ວ່າທົ່ງນາກະຍັງຢູ່ນີ້ພີ່ນ້ອງ ແລ້ວກະທາງນັ້ນກະເປັນທົ່ງນາກວ້າງຄືກັນ. ສ່ວນເຫັນບໍ່ ຫຼັກເຄືອຂ່າຍມັນຈະເປັນ ໃຊ່ແລ້ວ ໂອ້ຍ ຊູມກະບໍ່ເປັນພີ່ນ້ອງ. ນີ້ຫຼັກເຄືອຂ່າຍໂຕນັ້ນຈະເປັນໂຕອຳເພີ ຫຼືວ່າເທດສະບານເມືອງພີ່ນ້ອງ. ກະບໍ່ໄກເດ້ ລັດໄປນີ້ກະຮອດແລ້ວພີ່ນ້ອງ ປະມານ 2 ຫຼັກ 2 ກິໂລ. ເຂົາເຈົ້າກະເປີດເພງ ມັນຊິບໍ່ເຂົ້າອັນຄລິບບ່າວວົງບໍ່ນໍ. ນີ້ ອັນນີ້ຈະເປັນເຮືອນນ້າບ່າວບ່າວວົງ ກະຄືສ່ຽວພໍ່ບ່າວວົງເອງພີ່ນ້ອງ. ເຮືອນເພິ່ນກະຈະເປັນເຮືອນຊົງເກົ່າຊົງເດີມ ຊົງຍົກສູງ ຊົງໂບລານ. ໂອ້ ນີ້ຈະເປັນຫຼັງຄາເຮືອນຄົວບ່າວວົງເອງພີ່ນ້ອງ. ໄປທາງພຸ້ນ ມີເຮືອນຄົນຄືກັນ. ຈະເປັນເຮືອນຍຸກເກົ່າຢູ່ພີ່ນ້ອງ. ແຕ່ວ່າພວກເຮືອນປູນ ເພິ່ນກໍໄປປຸກຢູ່ແຖວແຄມທາງ ແຖວນອກພຸ້ນແຫຼະພີ່ນ້ອງ. ຈັ່ງອອກງ່າຍໄປງ່າຍ. ອັນນີ້ມັນຄັບແຄບເດ້. ອັນນີ້ກໍຫ້ອງນ້ຳເຂົາເຈົ້ານີ້ ຢູ່ໜ້າເຮືອນຄົວປ້າວົງເລີຍນີ້. ບາງທີຫ້ອງນ້ຳເຕັມກໍບໍ່ຢາກຊິພັນລະນາພີ່ນ້ອງ ກະບໍ່ເປັນຫຍັງ ມັນຊິນແລ້ວ. ພໍບ່າວວົງກະມາຮອດແລ້ວ ຮອດມື້ຄືນນີ້ພີ່ນ້ອງ ປະມານ 1 ທຸ່ມ ຫຼືວ່າປະມານ 1 ທຸ່ມ 1 ທຸ່ມນັ້ນລະ 1 ທຸ່ມກວ່າໆ. ນີ້ ບໍ່ຮູ້ວ່າເພິ່ນໝານຫຼືບໍ່ໝານ ດຽວຊິໄປຖາມເພິ່ນພີ່ນ້ອງ. ເດ້ ເພິ່ນກຳລັງຈັດເຄື່ອງຢູ່ໃນພຸ້ນ. ປາດ ມາແລ້ວພີ່ນ້ອງ ເຄື່ອງເຕັມເຮືອນອາຍະ. ສະບາຍດີ. ສະບາຍດີ. ເປັນຈັ່ງໃດ ໝານຢູ່ບໍ່? ຍັງຫຼາຍພີ່ນ້ອງ ບໍ່ປານໃດ. ບໍ່ປານໃດ. ນ້ອງແມ່ຄ້າ ແມ່ຄ້າໃໝ່ ແມ່ຄ້າບໍ່ເຄີຍຂາຍເຄື່ອງ. ມີຄົບພີ່ນ້ອງ ມີທັງເສື້ອຜ້າໜ້າແພ ພວກເອົາໄປທຸກຢ່າງ. ມີຮອດເກີບບຸດ ເກີບບູດ ເກີບບຸດ ເກີບບູດ. ຄັນຮົ່ມຄັນຈອງກໍມີ. ກະຄົນນີ້ ຄົນກໍມີ ຜູ້ສົນໃຈເອົາໄປບໍລິຈາກ. ແຕ່ຄົນຂອງລາວຢ່າງເອົາເຂົາ ຂອງໃຜ? ນີ້ມີສົ້ງນຳພີ່ນ້ອງ. ໝວກ. ມີສົ້ງຂາຍາວຢູ່ຕິ? ມີ. ສົ້ງຢີນເດ້. ພີ້ໆ ເວີຍ ພີ້. ຢີນຜູ້ຊາຍເດ້. ໃຊ່ນີ້. ຊື້ໃສ່ກ່ອນພີ່ນ້ອງ. ແບບໃດ? ດຽວຫຼັງກ້ອງກ່ອນ. ມີຄົບຈ້າ. ນີ້ ເດີມ. ຈັ່ງໃດກໍຂອບໃຈຜູ້ໃຫຍ່ໃຈດີເດີ ທີ່ຊື້ເຄື່ອງ ນັ້ນແຫຼະ ຊ່ອຍພໍ່ບ່າວວົງ. ນີ້ ຂອບໃຈຫຼາຍໆ. ອຸດໜູນເນາະ. ໃຫຍ່ ອັນນັ້ນໃຫຍ່. ນີ້ມີຖັງໃສ່ນ້ຳພີ່ນ້ອງ ມີ. ຢ່າແຕ່ວ່າອັນຂາຍໂຕໃຫຍ່ເປັນໂຕນ້ອຍ. ມີແນວຍ່າງ ມີທັບພີ ໄປຂາຍທຸກຢ່າງພີ່ນ້ອງ ທຸກຢ່າງທີ່ເປັນເຄື່ອງຄົວ ທັງເຄື່ອງຮົ່ມ. ກຳລັງຊົນລະວົນຈັດເຄື່ອງເອົາໄປສົ່ງ. ມີຮອດຜົງຊັກຟອກ ຫຼືວ່າແຟັບ ຢູ່ລາວເອີ້ນວ່າແຟັບ ຫຼືວ່າຜົງຊັກເຄື່ອງ. ຈັ່ງໃດກໍຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ ຂໍໃຫ້ເພິ່ນມີສຸຂະພາບແຂງແຮງ ລ່ຳລວຍເງິນທອງກວ່າເກົ່າ ຢ່າເຈັບ ຢ່າໄຂ້ ຢ່າຈົນເດີ. ຜູ້ມີຮອດທີ່ນອນແມ່ພີ່ນ້ອງ. ມີຮອດສາດ ຫຼືວ່າເສື່ອ ມີຂັນ ຂັນ ໂອ້ນະ ຂັນ. ໂອ້ ໂຄມກໍມີ ໂຄມກໍມີ. ເພື່ອໄປຢ້ຽງອີ່ຫຍັງ? ສົນໃຈໂຄມນະ ຂຽນຫຍັງກົບຕິນະ. ຂຽນເທົ່າໃດກໍໝ່ອມ? ຂຽນ 90 ເທົ່າໃດກໍ? ອໍ ອັນນີ້ຂາຍອອກບໍ່ ໃບໜຶ່ງ. ຖົງຍັງເນາະນະ ຂອງປ້າເບິດ ແຕ່ຖົງຕົວນີ້ ຈຸກນີ້. ອັນນີ້ກໍຂອງປ້ານີ້. ຊົງຍໍ ເຂົາເອີ້ນຊົງຍໍເນາະ. ສົ່ງຕົວໜັງສື. ສົ້ງອ້ອມຍັງໂຕດຽວຫວາ? ຮະ? ເອົາເລີຍບໍ່? ໂຕເທົ່າໃດລະ? ເສື້ອອັນນີ້ມັນຢູ່ກັບເສື້ອຂອງແມ່ບໍ່? ຂອງປ້າດົງ ເອົາໄປໃສ່ຂອງລາວເດີ. ຈະໄດ້ມັນຄົບ ສົງການຄົບແລ້ວ ເຂົ້ານຳລູກ ຄົບ. ແມ່ ເອົາຂອງໃຜເປັນຂອງໃຜ ຂອງໃຜ. ສັບສົນ ມັນຫຼາຍອັນ ຫຼາຍເຈົ້າພ້ອມແມ່ນບໍ່? ແມ່ນ. ຕ້ອງເອົາເຄື່ອງນີ້ໄປສົ່ງຮ້ານຄ້າເຂົາພີ່ນ້ອງ. ໂຕໃດທີ່ໄດ້ຂາຍກໍໄລ່ເງິນໃຫ້ເພິ່ນ. ໂອ້ ສອງທາງຫຼັງ. ໂຕໃດທີ່ບໍ່ໄດ້ຂາຍກໍເອົາໄປສົ່ງຄືນ. ຄືນເຈົ້າຂອງເພິ່ນ. ແມ່ນ. ອັນນີ້ຂອງເຮົາເອງເດ້ ເຮົາບໍ່ມີເຈົ້າຂອງ. ກໍຄືໄປຮັບເຄື່ອງຢູ່ຮ້ານຂາຍສົ່ງ ແລ້ວກໍເອົາໄປຂາຍຢູ່ຕ່າງບ້ານຕ່າງເມືອງພີ່ນ້ອງ ຕ່າງອຳເພີ ຢູ່ຊົນນະບົດຂອງລາວນີ້ລະ ຕາມຊົນນະບົດທີ່ເຂົາບໍ່ມີຕະຫຼາດຕະເຫຼີ. ຈັບໃສ່ຖົງດຳ. ຜ້າຫົ່ມພີ່ນ້ອງ. ສາມ ຜ້າເອົາສອງມາ. ໃຊ້ສົ່ງນະ. ນີ້ເດ້ກອງ. ໂຕເທົ່າເດີນີ້. ແມ່ຄ້າກໍບໍ່ຈື່ລາຄາພີ່ນ້ອງ 29 30. ຖົງດຳໂຕນີ້ 250,000. ຖົງຄາກິນເດັກອີກຈັກໂຕຫຍັງ? ຖົງຜູ້ຊາຍຕິນີ້ ຫຼືຜູ້ຍິງ? 180,000 ແມ່ນບໍ່ນີ້? 180,000 ກໍປະມານ 300. 180,000 ປະມານນັ້ນລະ 300. ຖົງຄາກິນບໍ່? ຫາບໍ່? 10 ປາຍ. ມີຜ້າຫົ່ມ ນີ້ຜ້າຫົ່ມ ໝວກໄປໃສ່ດຳນາບໍ? ໃສ່ດຳນາ ໃສ່ໄປສວນໄປໄຮ່ໄປນາ. ຮະ ຮະ. ເຫັນຢູ່ນະ. ຫ້າ ຂອງປ້າ ແລ້ວກໍສົ່ງຫຍໍ້ຫົກ. ມີຮອດເກີບແຕະ ລອງເທົ້າແຕະ. ເສື້ອຂອງຜູ້ຊາຍຈັກໂຕຫຍັງ? ເສື້ອກໍມີພີ່ນ້ອງ ເສື້ອ. ເສື້ອຜູ້ສາວ 20. ຜ້າຫົ່ມ ຜ້າແພ. ເສື້ອຫຸ້ມປາຈັກອັນ? 10 ໂຕ. ໂຕຂາຍອອກໂຕ. ສອງໂຕນີ້. ໃສ່ວ່າແມ່ຂຽນ. ຄືວ່າເສື້ອນີ້ມັນຂາຍ ມັນຂາຍເສື້ອນີ້ຄືເດີ. ເອົ້າ ໂອ້ ຍັງກະເຕັກ ເອົ້າ ວ່າ ຕື່ນມາກະນອນ ຄ່ຳມາກະນອນ ນອນກະກິນ ກິນແລ້ວກະນອນ ໂອ້ ແຈ້ງມາກະນອນພີ່ນ້ອງ ຈັບໄປແລກຜ້າຫົ່ມ ເອົາ. ຊື່ຫຍັງ? ເຖົ້າເພິ່ນວ່າໃຫ້ເອົາກ້ວຍດິບໄປຈ້ຳເກືອ ແລ້ວເ ພິ່ນຊິເຊົາໄອພີ່ນ້ອງ. ດຽວບ່າວວົງຊິເອົາໄປຈ້ຳກິນລອງເບິ່ງ ເທື່ອເພິ່ນເຊົາອີ່ຫຼີ ເພາະວ່າກິນຢາຫຼາຍຢາຫຼາຍໂຕກໍບໍ່ເຊົາພີ່ນ້ອງ. ດຽວຊິມາລອງວິທີທຳມະຊາດ ທຳມະຊາດ ວິທີໂບລານເບິ່ງ. ເອົາກ້ວຍດິບໄປຈ້ຳ ໄປຈ້ຳກິນກັບເກືອພີ່ນ້ອງ ມັນຈະອອກຝາດໆ ເຄັມໆ ແຕ່ວ່າບ່າວວົງກໍເຄີຍກິນຢູ່ ກໍບໍ່ເຊົາເດ້. ດຽວຊິມາລອງອີກຄັ້ງທີສອງ. ອັນນີ້ຈະເປັນຕະກ້າຂອງນ້າສາວພີ່ນ້ອງ. ນີ້ເພິ່ນກໍເລີ່ມຫວ່ານກ້າແລ້ວເດ້ ຫວ່ານຕາໜຶ່ງ. ບັນຍາກາດມື້ນີ້ຄຶ້ມ ບໍ່ແດດກໍດີພີ່ນ້ອງ ຈັ່ງບໍ່ຮ້ອນ ຄຶ້ມເບິດມື້ກໍໄດ້ ບໍ່ຕີກັນເນາະ. ອັນນີ້ຈະເປັນສວນຜັກແມ່ບ່າວວົງປູກໄວ້ ແຕ່ວ່າມີແຕ່ຫຍ້າພີ່ນ້ອງ ບໍ່ໄດ້ລົກມັນ. ປ່າມັນຮົກຊະ. ມີມະເຂືອ ມະເຂືອ ໝາກພິກພີ່ນ້ອງ ມີຜັກບົ້ງ. ນີ້ມະເຂືອ ງົວເຂົ້າເທື່ອໜຶ່ງ ຍັງແຕ່ຕົ້ນ ອັນນີ້ມັນປົງໃໝ່ເດ້ພີ່ນ້ອງ ງົວເຂົ້າໄປກິນເພິ່ນ ເຫຼືອແຕ່ງ່າກາກຊາກ ແລ້ວຝົນຕົກໃສ່ເພິ່ນກໍເລີຍແຕກໃບ ບາດນີ້ພີ່ນ້ອງ ແຮງງາມກວ່າເກົ່າ. ແຕກໃບອອກດອກແລ້ວເດ້ພີ່ນ້ອງ. ເພິ່ນກຳລັງເລີ່ມໝາກ. ອັນນີ້ຈະເປັນຜັກສວນຄົວປ້າບ່າວວົງພີ່ນ້ອງ ເພິ່ນເປັນຄົນມັກປູກ ປູກທຸກຢ່າງ ມີທັງອັນສະລະແໜ່ ຫອມລາບ ຫອມບົ່ວ ຫຼືວ່າຕົ້ນຫອມ ມີອັນຫົວສີໄຄນຳພີ່ນ້ອງ ມີທຸກຢ່າງເລີຍພີ່ນ້ອງ. ໂອ້ຍ ໝາກເຂືອ ໝາກແຂ້ງ ໝາກພິກ ຕົ້ນໝາກຫຸ່ງກຳລັງດອກພີ່ນ້ອງ. ນີ້ ມີທັງຫຍ້ານຳ ເພິ່ນປູກຫຍ້ານຳພີ່ນ້ອງ. ນີ້ຈະເປັນໝາກເຂືອພວງ ເຫັນບໍ່? ໝາກເຂືອພວງ ຫຼືວ່າບ້ານບ່າວວົງເອີ້ນໝາກແຂ້ງ. ນີ້ມີໝາກເຂືອ ມີທຸກຢ່າງເລີຍພີ່ນ້ອງ. ຄົບຈົບໃນສວນດຽວ ເພິ່ນເປັນຄົນມັກປູກເດ້. ເຊົ້ານີ້ອາກາດດີຈັງເລີຍ. ສົງໄສຊິໄດ້ນອນເບິດມື້ລະພີ່ນ້ອງ ມື້ນີ້ຊິບໍ່ໄປໃສແລ້ວລະ. ວ່າຊິຊັກເຄື່ອງ ຊັກຜ້າ ຊັກເຄື່ອງ ເພາະວ່າບໍ່ມີເຄື່ອງໃຊ້ແລ້ວນະຈ໊ະ. ເວລາເຂົ້າຂຽວ ເພິ່ນຈະຂຽວງາມເຕັມທົ່ງເລີຍພີ່ນ້ອງ ບັດເວລາເຂົ້າສຸກເພິ່ນກໍຈະເຫຼືອງທອງອາລ່າມຢູ່. ໂອ້ ງາມເດ້ພີ່ນ້ອງ. ດຽວຖ້າຢູ່ບ້ານຊິຖ່າຍພາບບັນຍາກາດຕອນເຂົ້າຂຽວ ແລ້ວກະເຂົ້າສຸກໃຫ້ພີ່ນ້ອງເບິ່ງ. ແຕ່ວ່າເຂົາເຈົ້າກໍຍ້າຍອອກໄປຢູ່ນອກແລ້ວພີ່ນ້ອງ ພຸ້ນ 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 ມີແຕ່ເຮືອນຫຼັງບັກໃຫຍ່ແໝ ນັ້ນ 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 ເຂົາເຈົ້າອອກໄປຢູ່ນອກ ເພາະວ່າຢູ່ໃນມັນແຄບພີ່ນ້ອງ ຄືພີ່ນ້ອງເຫັນນັ້ນລະ ຫົນທາງໄປມາກໍຍາກ ມັນແຄບ ໄປມາບໍ່ສະດວກ ຈັກໜ່ອຍຕຳຮົ້ວຕຳສວນກໍຊິຍາກໄປແປງລົດແປງລາງອີກ ໂອ້ຍ. ຄັນມີດິນຢູ່ນອກນະ ໄປປຸກຢູ່ນອກດີກວ່າພີ່ນ້ອງ. ຢູ່ໃນນີ້ມັນບໍ່ໂອເຄແຫຼະ ມັນຄັບແຄບ ມັນຫາຍໃຈລຳບາກ. ໃຄແຕ່ວ່າເຮືອນບ່າວວົງອັນຢູ່ຕິດກັບທົ່ງນາ ມັນກໍເລີຍອັນລະບາຍອາກາດໄດ້ດີພີ່ນ້ອງ. ບັນຍາກາດເປັນຕານອນຕໍ່ເນາະພີ່ນ້ອງ. ໂອເຄພີ່ນ້ອງ ພາບບັນຍາກາດກະຊິປະມານນີ້ລະພີ່ນ້ອງ. ຈັ່ງໃດກະຂອບຄຸນຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມບ່າວວົງ ເຂົ້າມາຄອມເມັນ ກົດໄລ້ກົດແຊ ເຂົ້າມາໃຫ້ກຳລັງໃຈບ່າວວົງ. ບາງຄົນກະຖ້າຄລິບບ່າວວົງຄືນນີ້ກະ ບໍ່ໄດ້ລົງກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ ສະບາຍດີ. ບ່າວວົງກໍຊິໄປນອນຕໍ່ແລ້ວ. ອ້າວ ບໍ່ແມ່ນພີ່ນ້ອງ ຊິໄປຊັກເຄື່ອງ ກິນເຂົ້າຊັກເຄື່ອງ.